ມາເບິ່ງເຫດການກ່ອນເຮືອຈະຈົມ. ສະບາຍດີທ່ານຜູ້ເບິ່ງທັງຫຼາຍ, ເຮົາຊິມາເບິ່ງເຫດການກ່ອນເຮືອຊິຈົມເນາະ, ກ່ອນເຮືອຊິຕຳໂງ່ນຫີນຫັ້ນນະ. ຂໍອະນຸຍາດເຈົ້າຂອງຄລິບແດ່ເດີ, ຂໍອະນຸຍາດເຈົ້າຂອງຄລິບຫຼາຍໆເດີ. ເຈົ້າຂອງຄລິບກໍຄືຄົນນີ້ເນາະ, ຂໍອະນຸຍາດນຳແດ່ເດີ. ໄປເບິ່ງກັນເລີຍເນາະ. ສ່ວນຫຼາຍຄົນໃນເຮືອ ສ່ວນຫຼາຍມີແຕ່ຕ່າງຊາດເນາະ, ຝຣັ່ງເນາະ ສ່ວນຫຼາຍເນາະ. ຝຣັ່ງ ເອເຊຍກໍມີຢູ່. ເຮືອຕຳໂງ່ນຫີນ ແລ້ວກໍຮູ້ສຶກວ່າຄົນເລີ່ມຕື່ນເຕັ້ນ ຕື່ນຕົວເນາະ, ຕື່ນຕົວປະມານວ່າເຮືອມັນຕຳແຫຼະນະ. ແຕ່ມັນກໍບໍ່ໄດ້ຈົມແບບທີດຽວເລີຍນະ, ມັນຄ່ອຍໆເນາະ, ແຕ່ມັນກໍບໍ່ໄດ້ໄກຈາກຝັ່ງພໍປານໃດດອກ. ບໍ່ໄກກໍໄກເຕີບຢູ່ນຳເນາະ. ຍັງມີຄົນ ຕຳອິດຍັງມີຄົນຍິ້ມຄົນຫົວຢູ່ເນາະ, ແຕ່ວ່າກໍໜ້າກໍວິຕົກ ໜ້າຕາວິຕົກກັງວົນ ເລີ່ມລຸກຂຶ້ນແລ້ວ. ເອົາ ເອົາ ຂ້າງໜ້າເຮືອເລີ່ມຈົມແລ້ວນະ. ເລີ່ມຈົມ ເລີ່ມຈົມແລ້ວເນາະ. ໜ້າຕາເລີ່ມວິຕົກແລ້ວເນາະ. ນີ້ ຫຼາຍຄົນກໍຕຽມເນາະ ຕຽມຕົວ. ດີຈະວ່າຍັງມີໂອກາດໄດ້ຕຽມຕົວເນາະ. ຕຽມຊິໂດດເນາະ, ມີເດັກນ້ອຍນຳເນາະ. ແຕ່ຄ້າຍໆກັບວ່າມີເຮືອມາຢູ່ຂ້າງໆບໍ່ ຫຼືວ່າຢູ່ຝັ່ງບໍ່ ຈັ່ງໃດ. ນີ້ເຂົາເລີ່ມຊ່ວຍຂຶ້ນມາແລ້ວພີ່ນ້ອງ, ສະແດງວ່າເລີ່ມຈົມແຮງແລ້ວເນາະ. ອ້າຍຜູ້ຖ່າຍຄລິບນີ້ລາວອອກມາເຮືອເນາະ, ລາວກໍມາຊ່ວຍເນາະ, ມາຊ່ວຍກັນ ຊ່ວຍກັນເນາະ, ຄົນລະໄມ້ຄົນລະມື. ຕາມເຂົາເວົ້າ ຕາມພົນລະເມືອງດີ ແລ້ວກະທາງນັກທ່ອງທ່ຽວເອງຫັ້ນແຫຼະເນາະ, ຊ່ວຍກັນ. ປາ ເຄື່ອງຂອງຈົມເລີຍເນາະ. ດີແຕ່ວ່າມັນກໍໃກ້ຕາຝັ່ງຢູ່ເນາະ, ນ້ຳມັນກໍ ມີແຕ່ຝຣັ່ງຫຼາຍເນາະ. ລາວໃຫ້ເອົາອັນເສື້ອຊູຊີບມາແກງລົງໃຫ້ຄົນຢູ່ຂ້າງລ່າງເນາະ. ລາວພາສາອັງກິດເກັ່ງອີ່ຫຼີ. ສ່ວນຫຼາຍມີແຕ່ຝຣັ່ງເນາະ. ເອົ້າ ເຮືອຈົມ. ເອົ້າ ທຸກຄົນ ກະຊິປະມານນີ້ເນາະ, ໃຫ້ເບິ່ງປະມານນີ້ລະກັນເນາະ. ຖ້າຜູ້ໃດຢາກເບິ່ງເພີ່ມເຕີມກະໄປເບິ່ງໃນຊ່ອງຂອງອ້າຍເພິ່ນຜູ້ນີ້ເນາະ ແມ່ນເນາະ. ກະສະຫຼຸບທັງມວນແລ້ວເນາະ ກະເຫດນີ້ເກີດໃນວັນທີ 18 ປະມານວັນທີ 18 ເດືອນ 12 ປີ 2025 ເນາະ. ກະເຫດການນີ້ເນາະ ກະມີນັກທ່ອງທ່ຽວໄດ້ເສຍ ແບບວ່າເຂົ້າຂອງເສຍຫາຍຫຼາຍຄົນເນາະ, ແລ້ວກະ ແຕ່ສ່ວນຫຼາຍຫັ້ນປອດໄພເບິດເລີຍເນາະ. ແຕ່ທຳອິດນັ້ນເຂົາວ່າປອດໄພເບິດເລີຍ, ແຕ່ພໍເຊັກໄປເຊັກມາເນາະ ກະມີຄົນສູນຫາຍໄປສາມຄົນເນາະ. ຄົນສູນຫາຍໄປສາມຄົນ ກະຕອນນີ້ເຈົ້າໜ້າທີ່ເພິ່ນກຳລັງຄົ້ນຫາຢູ່ເນາະ. ຖືວ່າອັດຄລິບນີ້ຄືຕອນແລງວັນທີ 20 ແລ້ວເນາະ, ວັນທີ 20 ເດືອນ 12 ປີ 2025 ເນາະ. ກະຍັງບໍ່ທັນໄດ້ເຫັນຄົນສູນຫາຢູ່ເນາະ. ເຈົ້າໜ້າທີ່ເພິ່ນກຳລັງ ເຈົ້າໜ້າທີ່ຫຼວງພະບາງ ເຈົ້າໜ້າທີ່ກູ້ໄພກາແດງຫັ້ນນະ ເພິ່ນກຳລັງເລັ່ງຄົ້ນຫາຜູ້ສູນຫາຢູ່ເນາະ. ກໍຂໍໃຫ້ເຫັນໄວໆເນາະ ກໍເປັນກຳລັງໃຈໃຫ້ທຸກຄົນເນາະ ສູ້ໆ ແລ້ວກໍຂໍໃຫ້ທຸກຄົນປອດໄພເນາະ.